ອອກມາ ແທນການປິ່ນປົວຕື່ມ, ມີການເຢຍຕໍ່ກະເພາະເພື່ອຂັບສິ່ງເສດເຫຍື້ອອອກມາ, ຈະໃຫ້ຄົນເຈັບຫຼຸດຜ່ອນອາການຄັດອັ່ງ ແລະ ເຮັດໃຫ້ຄົນເຈັບສະບາຍຕົວຂຶ້ນ. ສະບາຍດີພໍ່, ພໍ່ມີຊື່ວ່າຫຍັງແດ່? ຢູ່ບ້ານໃດ ເມືອງໃດ ແຂວງໃດ? ໂດຍ ລູກເອງມີຊື່ວ່າ ນາງ ພິກຸນທອນ ຄຳມາລີ ເປັນນັກສຶກສາຂັ້ນແພດ ອາຍຸ 24 ມື້ນີ້ລູກມີໜ້າທີ່ໄດ້ຮັບມອບໝາຍຈາກທ່ານໝໍມາເຢຍຕໍ່ກະເພາະພໍ່ເດີ, ຂໍໃຫ້ພໍ່ໃຫ້ຄວາມຮ່ວມມືເດີ. ຂໍອະນຸຍາດເດີພໍ່. ຂໍອະນຸຍາດເດີພໍ່ເດີ. ຂໍອະນຸຍາດເດີ. ໃຫ້ພໍ່ກັ້ນໃຈທາງດັງ ແລະ ຫາຍໃຈທາງປາກ. ເວລາທີ່ລູກເຢຍລົງ ແມ່ນເຈັບໜ້ອຍໜຶ່ງເດີ. ພໍທຸກຂໍ້ແມ່ນໃຫ້ພໍ່ຄ່ອຍຝຶກກືນສາຍຕາມຈັງຫວະທີ່ລູກເຢຍເດີ. ໂດຍ ກໍຂໍຝາກກະເພາະໃຫ້ພໍ່ ແລະ